ມື້ນີ້ຈະມາໃຫ້ຊົມບັນຍາກາດໃນສວນເຮົາເນາະ, ຈະແມ່ນສວນຜັກບົ່ວ ທີ່ເຮົາກໍຈະມີການຫຼົກໄປຂາຍນຳເນາະ. ງາມ ໆ ມື້ນີ້ເຮົາໄດ້ຫຼົກໄປຂາຍນຳເນາະ, ມີລູກຄ້າສັ່ງເຮົາກໍຫຼົກໄປຂາຍ. ນີ້ຈະແມ່ນຜັກບົ່ວທີ່ເຮົາປູກງາມໆ, ເຮົາຈະເນັ້ນປູກແບບອິນຊີເນາະ. ເຮົາຈະມີການປຸງດິນກ່ອນ ແລ້ວກໍເຮົາຈະໃສ່ແກບ ໃສ່ຝຸ່ນຄອກ ແລ້ວເຮົາກໍຈະໃສ່ນ້ຳໝັກເນາະ, ນ້ຳໝັກຈຸລິນຊີ ເຮົາຈະເຮັດຫຼາຍທີ່ສຸດ. ດຽວເຮົາຈະໃຫ້ເບິ່ງ ຕິດຕາມເຮົາໄວ້ເດີ, ເຮົາຈະໃຫ້ເບິ່ງກ່ຽວກັບການທີ່ວ່າເຮົາເຮັດນ້ຳໝັກ ທີ່ວ່າຈະໃສ່ຜັກ ສວນຜັກຫັ້ນນະ ໃຫ້ມັນງາມ. ນີ້ແຫຼະ ມັນຈະແຕກກໍຂຽວເຂັ້ມງາມ ລຳຕົ້ນແຂງແຮງເນາະ. ດຽວຈະໃຫ້ເບິ່ງ ເຮົາຈະເນັ້ນປູກແມ່ນຜັກບົ່ວເດີ, ຜັກບົ່ວລັບແລເນາະ, ເປັນຜັກບົ່ວທີ່ວ່າເຮົາປູກຄູ່ປີ ຄູ່ປີແມ່ນຜັກບົ່ວໂຕນີ້ເປັນຜັກບົ່ວລັບແລ, ມັນຈະແຕກກໍດີ ແລ້ວກໍຕົ້ນງາມເນາະ. ດຽວເຮົາຈະໃຫ້ເບິ່ງ ປູກຫຼາຍເນາະ, ປູກຫຼາຍເຕີບ. ອັນນັ້ນ ກັນຄົນລະຫ້າເດ້ ຜູ້ໃດແລ້ວລະຄົນລະ 20. ດຽວໃຫ້ຊົມສວນເນາະ. ໃຜຢາກຮູ້ວິທີປູກຜັກໃຫ້ງາມແບບນີ້ ຄອມເມັນຖາມໄດ້ໃຕ້ຄອມເມັນເດີ, ທັກຖາມໄດ້ເດີ, ຍິນດີຕອບທຸກຄອມເມັນເລີຍ. ຝາກຕິດຕາມຊ່ອງເຮົາແດ່ເດີ ກະເສດປະສົມປະສານ ພໍພຽງເນາະ ແບບພໍພຽງ. ງາມ ໃບຂຽວເຂັ້ມ ລຳຕົ້ນແຂງແຮງ ຄົງຄວາມສົດເນາະ ຢູ່ໄດ້ດົນ. ເຂົາເອົາໄປຂາຍນະ ຢູ່ໄດ້ເປັນທິດພຸ້ນນະ ເພາະມັນສົດ ຍັງສົດຍັງງາມ ບໍ່ເນົ່າບໍ່ເປື່ອຍ.